ມາແຈກພີ່ນ້ອງ. ນຳມາແຈກພີ່ນ້ອງ. ເອົາ ຂອບໃຈຫຼາຍເດີ ລ່ຳໆລວຍໆ ສາທຸ ລວຍກວ່າເກົ່າ. ເຈີລາຄາຜັກອີກ. ສາທຸ ຖືກເບິ່ງ ໂລໜຶ່ງ 10 ພັນ. ໂອ້ຍ ຫັ້ນແຫຼະເນາະ. ຂອບໃຈຫຼາຍ ໂດຍ ກັບກ່ອນ. ໂດຍ ເດີນທາງປອດໄພເດີ. ໂອເຄ ໂອເຄ ເຊົາໄວໆ. ເອົ້າ ພີ່ນ້ອງເອີຍ ວ່າຊິກັບແຫຼະ ແຕ່ວ່ານ້ອງໜູເພິ່ນວ່າມີແນວຝາກແນວຕ້ອນ ກໍເລີຍວ່າລໍຖ້ານ້ອງເພິ່ນໄປເນາະ ກໍເລີຍວ່າຊື້ນີ້ມາຝາກ ຊື້ນ້ຳຫວານ ແຕ່ວ່າເພິ່ນເປັນໄຂ້ປະໄວ້ ເວລາເພິ່ນເຊົາໄຂ້ເຊົາຫຍັງພຸ້ນແຫຼະ ຈຶ່ງກິນ. ໃຫ້ລູກໃຫ້ເຕົ້າ ໃຫ້ນ້ອງໃຫ້ນຸ່ງ ໃຫ້ໜ້ອຍເນາະ ຊື້ມາຝາກ. ເຫັດຫຍັງອີກອັນນີ້ ເຫັດຈື່ບໍ່? ນ້ອງເມກ ເຫັດຈື່ບໍ່ຈັກນີ້ ນີ້ເດ້ ເຫັດຈື່ບໍ່ຈັກອັນນີ້ ແມ່ນບໍ່? ກໍເພິ່ນສີດຢາ. ບໍ່ໄດ້ສີດຕິອັນນີ້? ບໍ່ໄດ້ສີດ. ນີ້ ເຫັດຈື່ແມ່ນບໍ່? ເຫັດຈື່. ມີບໍ່ທາງນີ້? ນີ້ແຫຼະ ມັນກຳລັງຊິຂຶ້ນດອກ. ດອກໃຫຍ່ບໍ່? ບໍ່ໃຫຍ່ປານໃດ ມັນເປັນຊິເປັນກ້ານຂຶ້ນມາ. ເປັນກ້ານເລີຍບໍ່? ເຫັດຈື່ ພີ່ນ້ອງເອີຍ. ບໍ່ແມ່ນກ້ານໃຫຍ່ເດ້. ນີ້ແຫຼະເຫັດຈື່ເດີ ພີ່ນ້ອງເດີ ຜູ້ໃດຢາກມາເອົາໂລດ ເຮືອນນ້ອງໜູ. ສະບາຍດີເນາະ. ສະບາຍດີເດີ. ໂດຍ ຊິກັບແລ້ວ ພີ່ນ້ອງເອີຍເນາະ ແຕ່ວ່ານ້ອງໜູເພິ່ນວ່າເອົາແນວຝາກກ່ອນ ຜັກຊູເພິ່ນວ່າ ຊິເມືອກິນເນາະ ແຕ່ທາງບ້ານບ່າວນົງກໍບໍ່ມີດອກ ແຕ່ວ່າຖ້າເຫຼືອຈາກນັ້ນກໍ ຖ້າມີກໍໄປແບ່ງ ຖ້າຫຼາຍ ຖ້າບໍ່ຫຼາຍກໍກິນຢູ່ເຮືອນເນາະ. ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງເນາະ. ມື້ນີ້ກໍມາກັບນ້ອງເມກສອງຄົນ ຫຼັງຈາກມາແຕ່ເບິ່ງເຮືອນນ້ອງເມກເນາະ ກະສຳເລັດໄປ 70 ເປີເຊັນແລ້ວເນາະ ແຕ່ວ່າງົບກະບໍ່ມີ ໝົດແລ້ວ ແຕ່ກະດີຢູ່ ນ້ອງເພິ່ນໄດ້ມຸງໄດ້ຫຍັງຫັ້ນນະ ກະຖືວ່າສ່ຳນັ້ນກະດີແລ້ວ. ສຳລັບບ່າວນົງນີ້ແຮງຍັງຫຼາຍເນາະ ບໍ່ທັນຮອດມຸງ ບ່າວນົງບໍ່ຫຼາຍໄດ້ມຸງໄວ້ກະຍັງແຄ່ແນ່ນະ ເພາະຢ້ານນັ້ນແຫຼະ. FC ເພິ່ນກະວ່າຢູ່ເນາະ ເປັນຫຍັງທາງລາວຄືວ່າບໍ່ມຸງກ່ອນ ຈຶ່ງກໍ່ເອົາ ມັນໃຊ້ງົບຫຼາຍເນາະ ຕັດຫຼັງນີ້ ຫຼັງຄານີ້ຫຼາຍ ເຮົາບໍ່ມີງົບປານນັ້ນແມ່ນບໍ່? ໂດຍ. ຊິໃຊ້ ມັນ ເຈົ້າກໍ່ຂຶ້ນປຶບນີ້ ເທຂອກເທຄານແມ່ນບໍ່? ກະໝົດແລ້ວ 70 ແລ້ວມາຕັດຫຼັງນີ້ ມັນບໍ່ພໍເນາະ ເຮົາມາກໍ່ນີ້ບໍ່ໄດ້ໝົດສ່ຳຕັດຫຼັງ ກໍເລີຍວ່າເຮັດໂຕນັ້ນກ່ອນເນາະ. ຖ້າຊິປະເງິນໄວ້ ເງິນບໍ່ຢູ່ ໃຊ້ຈ່າຍ ໂອ້ ມັນບໍ່ຢູ່ເງິນ ກໍເລີຍວ່າເຮັດກໍ່ໄປກ່ອນຫັ້ນແຫຼະ. ກໍເລີຍວ່ານ້ອງຈັກຊິຫາເງິນແນວໃດບາດນີ້ ຄືເຫັນແຫຼະ ຢູທູບກະ ເຮົາມີແຕ່ທາງດຽວເນາະ ບ່າວນົງກະມີທາງຢູທູບນີ້ແຫຼະ. ຖ້າບໍ່ມີງົບ ບໍ່ມີເງິນ ເອີ້ນວ່າລາຍໄດ້ທາງຢູທູບກະຈັກຊິມື້ໃດລະຊິແລ້ວ ເພາະວ່າລາຍຈ່າຍກະທາງຢູທູບໝົດເນາະ ຊ່ອຍເຫຼືອຄົນຢູທູບ ເກັບອອມລອມລິບກະຢູທູບ ເງິນສວນກະໄດ້ຢູ່ ກະບໍ່ຫຼາຍນະ ໄດ້ພໍເລັກໆນ້ອຍໆຊື່ ມັນບໍ່ໄດ້ຫຼາຍຄື. ແມ່ນ. ເຮົາ ຄັນວ່າສວນຫຼາຍກໍໄດ້ຫຼາຍແມ່ນບໍ່? ແມ່ນ. ສວນເຮົາໜ້ອຍເດ້ ເຮົາໄດ້ກໍສ່ຳສວນໜ້ອຍແຫຼະ ພີ່ນ້ອງເອີຍເນາະ. ໄປ ຊິເຂົ້າໄປຫານ້ອງເພິ່ນກ່ອນ ຖ້າຢູ່ນີ້ບໍ່? ໄປນຳກັນ ເອົາເມືອບໍ່? ຊິເຮັດຫຍັງ? ເອົາເມືອເຮັດຫຍັງເຮົາ? ເຮົາບໍ່ກິນເຫຼົ້າກິນເບຍ ໝູ່ເອົາເມືອ ໝູ່ໄມ້ດອງແມ່ນບໍ່? ເລື່ອງນີ້ມີແຕ່ດອງ ບໍ່ດອງກໍຕົ້ມແມ່ນບໍ່? ຕົ້ມກໍບໍ່ເປັນດອກ ແຕ່ແບບດຽວຢູ່ດອກຈຶ້ງເດ້ ດອກຈຶ້ງເຂົາກໍໃສ່ນັ້ນແຫຼະ ເນາະ. ປ້າ ເສຍຫຍ້າ ເສຍຫຍ້າຄາຫຸ່ນ ກະຈົກນັ້ນກໍໄດ້ຢູ່. ແມ່ນຫຍັງເດ້ປູກ ມະເຂືອບໍ່? ເຂືອ ມະເຂືອ. ໂຕນີ້ກໍງາມເດ້ເນາະ. ແຕ່ຕອນນັ້ນສະໄໝອ້າຍເຮັດນີ້ບໍ່ແມ່ນແນວນີ້ ໝາກຖົ່ວແຂກນີ້ ອ້າຍເຮັດຕາໜ່າງແບບໜຶ່ງ ມັນຈັ່ງແນວນີ້. ໂອ້ ຢ້ານລົ້ມ. ໂອ້ ພາຍຸເຂົ້າ ກອງ ກອງໂລດເດ້ນີ້ ເພາະມັນປວກກັດເດ້ ໄມ້. ອ້າຍເຮັດມັນໃສ່ນັ້ນເອົາ ໃສ່ເຫຼັກເອົາ ສຽບເຫຼັກເຂົ້າເລີຍເນາະ. ອ້າວ ຂອງຝາກຂອງຕ້ອນ ເປັນຫວັດ ເລີຍຊື້ນ້ຳຫວານມາໃຫ້ ເອົາໃຫ້ນ້ອງໄວ້ ເຈົ້າວ່າ ໂດຍ ໂດຍ ໃຫ້ນ້ອງ ໂດຍ ເອົາໄວ້ໃຫ້ນ້ອງກິນ. ແນວນີ້ໄດ້ເລື່ອງຢູ່ນີ້ເວີຍ ແປ້ນຢູ່ກາງ ມາແປ້ນແດ່ກະຫຼອກກະຫຼາງ. ຕົວນີ້ຍັງບໍ່ທັນແປງເລີຍເນາະ ໄປມ້າງໃຫ້ນ້ອງເພິ່ນ ແລ້ວກໍບໍ່ໄດ້ຕໍ່ເຂົ້າຄືນ ວ່າຊິຕໍ່ເຕີມຫັ້ນແຫຼະ ແຕ່ວ່າງົບ ຄືນ້ອງເມກແຈ້ງແລ້ວ ແຕ່ພະຢູ່ບໍ່? ບໍ່ ແຕ່ໄດ້ຍິນສຽງດັງເປິງໆໆ ດັງບໍ່? ດັງ ແຕ່ບ່າວເຈັບດຶງບໍ່ແຮງບໍ່ຈັກມັດ ມັນບໍ່ແໜ້ນ ຕ້ອງກ່ຽວລວດເຂົາອີກ. ແຕ່ບໍ່ເປັນ ມັນກະແໜ້ນ. ຮະ? ແໜ້ນບໍ່? ບໍ່ແໜ້ນຈຶ່ງເຮັດເດ້ ແຕ່ຢາກແປງ ຖ້າວ່າມັນບໍ່ແໜ້ນໃດ ເອົາລວດອີກ ດຶງເຂົ້າອີກ ເຈົ້າບໍ່? ໂດຍ. ແລ້ວກໍເອົາອັນນີ້ ອັນສັງ ເອີ້ນວ່າເຫຼັກຕະປູຫັ້ນນະ ປັ່ນເອົາ. ໂດຍ. ແນວນີ້ແຫຼະເວີຍ ແປ້ນນີ້ແຄ່ແນ່ຢູ່ ເຮັດຫົກເຫື່ອຢ້ານງູໄດ້ກ່ຽວມາແຕ່ພຸ້ນ. ສະບາຍດີເດີ. ໂດຍ ຢ້ານງູແລ່ນມາແຫຼະ. ນີ້ກໍເສຍຍຸກເສຍຫຍ້ານີ້ແຫຼະເວີຍ ແປງ. ແດດຄັກໆ ຈັ່ງເສຍ. ແດດຄັກໆ ບໍ່? ມັນບໍ່ຕາຍນະ ເສຍ. ບໍ່ຕາຍບໍ່? ບໍ່ຕາຍດອກເຂດນີ້ ຈະເບິ່ງບ່າວຕຽງຫອບຍັງບໍ່ຕາຍ. ງາມອີ່ຫຼີກາເຟນ້ອງໜູ. ເດືອນໃດເກັບເນາະ? 10. ເດືອນ 10 ບໍ່? ໂດຍ. ເດືອນ 10 ກະເຫຼັ້ມແລ້ວ ສອງສາມໝາກ ສີ່ໝາກສຸກ. ຫຼາຍເຕີບຢູ່ນີ້ ໄດ້ຢູ່ປະມານຫ້າສອບເທື່ອໜຶ່ງ. ຮະ? ງວດໜຶ່ງບໍ່ຮອດດອກ. ບໍ່ຮອດ. ບໍ່ໝາກຄືກົກນີ້ເດ້ ຄືກົກແບບມັນງາມຊື່ໆ ແຕ່ມັນບໍ່ທັນໄດ້. ປີໜ້າໝາກອີກຕະເນາະ. ເອົ້າ ເລີກແລ້ວບໍ່ນີ້? ວັນເທົ່າໃດເຂົາຈ້າງເນາະ? ບໍ່ຮູ້ເດ້. ແລ້ວລະຕິບໍ່? ມັນແລ້ວລະ ເບື້ອງ ແລ້ວຈັ່ງຍັງນະ ພຸ້ນ. ນີ້ເບື້ອງຍັງ. ແຕ່ວ່າລາວຮອດໂມງແລ້ວເດ້ ລາວກໍກັບມາເລີຍເວີຍ ເນາະ. ໂດຍ. ຮອດໂມງຮອດຫຍັງລາວກໍກັບ ພີ່ນ້ອງເອີຍເນາະ. ນີ້ເບື້ອງນີ້ລາວປູກໝາກອຶ. ຫື? ເພາະວ່າເບື້ອງນີ້ປູກໝາກອຶ ທາງໜ້າລາວກໍປູກໝາກເຂືອ. ໝາກອຶມາຖີ່ແທ້ ເຂົາປູກຄືຖີ່ເນາະ. ແບບປູກແຕ່ໝາກອຶເລີຍຕິ? ໝາກອຶແບບໃດ? ໝາກອຶ ອຶນັ້ນບໍ່? ອຶຕຸ່ມໃຫຍ່ບໍ່? ຫຼືວ່າໝາກອຶຄືເຮົາ? ຂ້ອຍຢ້ານໝາກອຶອັນນັ້ນແຫຼະ. ບໍ່ ບໍ່ແມ່ນໝາກອຶຄືເຮົາ. ໝາກອຶຄືເຮົາຫັ້ນ. ແມ່ນບໍ່? ບໍ່ຕິ. ມັນບໍ່ແມ່ນອັນນີ້ ເບິ່ງຕິຫັ້ນ ດອກແຫຼະຫັ້ນ ຈະເບິ່ງຫັ້ນ. ງາມ ເຄືອມັນສັ້ນໆນີ້ນະ. ແມ່ນໝາກອຶອັນນັ້ນ. ແຕ່ໝາກນີ້ຫຼາຍ. ດອກແຫຼະ. ເຂົາຊື້ກະແພງ. ໝາກອຶນີ້ໃດ? ແມ່ນ. ໝາກອຶນີ້ແພງກວ່າໝາກອຶເຮົານີ້ອີກ. ໂດຍ. ຂອງເຮົານີ້ສຸດແລ້ວມັນຂຶ້ນ ເຂົາຊື້ໂລ 6000. ອາຫານກະລົງມາ. ໝາກບໍ່ວ່າຊິຕໍ່ເຕີມ ບໍ່ໄດ້ຕໍ່ເຕີມເນາະ. ນ້ອງເມກແຈ້ງມື້ນັ້ນວ່າທາງຜູ້ໃຫຍ່ເພິ່ນງົບບໍ່ທັນມີ ເພາະວ່າເພິ່ນກໍຖ້ານັ້ນ ເພິ່ນວ່າມີສອງທ່ານນະຊິເຮັດເຮືອນນ້ອງໜູ ມີກັບເອື້ອຍເພິ່ນບໍ ເພິ່ນວ່າ ແຕ່ວ່າທາງແມ່ເພິ່ນວ່າບໍ່ມີຄອບຄົວໝົດສອງແຫຼະ. ໂດຍ. ແຕ່ເພິ່ນຢາກຊ່ອຍ ເພິ່ນກໍບໍ່ໄດ້ລ່ຳໄດ້ລວຍຫຍັງດອກ. ໂດຍ. ແມ່ນບໍ່? ໂດຍ. ແຕ່ວ່າລາວຢາກຊ່ອຍນ້ອງໜູເດ້ເນາະ ເພື່ອເວລານີ້ແຫຼະ ຄືພວກອ້າຍມານີ້ ມີບາງທີຢືນຢູ່ນີ້ ແມ່ນບໍ່? ໂດຍ. ບັດຂຶ້ນເຮືອນນ້ອງເພິ່ນກໍມັນ ເຮົາກໍບໍ່ຢາກຂຶ້ນປານໃດ ເພາະມັນເຫັນໝົດນະ ບ່ອນເຮົາກໍບໍ່ຢາກຖ່າຍ. ພວກອ້າຍກໍບໍ່ຢາກຖ່າຍ ເພາະເວລານ້ອງເພິ່ນເມື່ອຍໆ ເພິ່ນກໍບໍ່ໄດ້ເກັບມ້ຽນ. ເວລາເພິ່ນບໍ່ເມື່ອຍ ເພິ່ນກໍຊິເກັບມ້ຽນເຄື່ອງຂອງເພິ່ນແມ່ນບໍ່? ໂດຍ. ມັນກໍຊິເບິ່ງບໍ່ງາມ. ທາງບ່າວນົງກໍເລີຍບໍ່ຢາກຂຶ້ນປານໃດ ບັດເຮືອນຊານເພິ່ນເນາະ. ແຮງນີ້ແຮງຄັກ ແຮງຕູ້ແຮງເຕັມ. ແຕ່ໄວ້ຢູ່ບໍ່ໃນຕູ້? ໄວ້ແລ້ວ. ໄວ້ແລ້ວ. ໂດຍ. ແຕ່ວ່າໂຕນັ້ນຈັ່ງໃດຄືບໍ່ໂຈມ? ບໍ່ມ້າງບໍ່ໂຕນັ້ນ? ບໍ່. ບອກມ້າງແລ້ວກໍໃສ່ອັນນັ້ນໄວ້ ອັນນັ້ນເດ້ ຖ້ວຍບ່ວງອັນນີ້. ຫຼືວ່າຈະໄວ້ນັ້ນນະບໍ່? ຖ້າບັດນ້ອງລາວລົງມາກໍຊິໃຫ້ ມາແຕ່ນັ້ນບໍ່? ໂດຍ. ຄັນວ່າໄດ້ເກາະນີ້ປະມານ 2 ແມັດໄປເນາະ ເກາະນີ້ອອກ ກໍນັ່ງໄດ້ແລ້ວ ບັດນີ້ເວລາແຂກຄົນມາ ແຕ່ວັນພະເດ້. ແນວນີ້ກໍໄດ້ຄືກັນ ແຕ່ວ່າແຂກຄົນກະ ນ້ອງໜູກໍບໍ່ມີໃຜ ໃຜຊິມາຢາມເພິ່ນ ມີແຕ່ພໍ່ ແມ່ຍັງຢູ່ບໍ່ແມ່? ຍັງ. ແມ່ພໍ່ຍັງ? ໂດຍ. ແຕ່ເພິ່ນກໍມາຢາມຢູ່ບໍ່? ມາ. ມາ. ໂດຍ. ເທື່ອເຮົາເມືອ ຫື? ບາງເທື່ອເຮົາກໍເມືອບ້ານ ມາຢາມລາວຢູ່ບ້ານ. ປີນີ້ຈັກເທື່ອເມືອ? ເທື່ອດຽວ. ປີໃໝ່ຫັ້ນ? ໂດຍ. ປີໃໝ່ເທື່ອດຽວ ປີລະເທື່ອກໍໂອເຄແລ້ວ. ແລ້ວເຮົາກໍໄປຍາກມາຍາກຫັ້ນນະ. ແມ່ນ. ຄືນ້ອງເພິ່ນໄປກໍຂີ່ ເທື່ອກໍລາວລົງມາ ລາວລົງສອງເທື່ອແລ້ວ. ມານີ້ບໍ່? ໂດຍ. ປີນີ້ໃດ? ໂດຍ. ຂີ່ລົດເຂົ້າມາ. ຂີ່ລົດເຂົ້າ. ໂດຍ. ລົດຈັກນີ້ໄປກໍຍາກໆນະ ແຮງຍາມນີ້ແຮງຍາກ. ແມ່ລາວແຮງມັກນອນໃນລົດ. ນອນລົດເລີຍ? ນອນ. ຂີ່ລົດຈັກນະ ອີພໍ່ລາວນອນ. ລົດຈັກກໍນອນບໍ່? ອີພໍ່ລາວໃຫ້. ໂອ້ ອັນຕະລາຍເດ້. ອີພໍ່ລາວໃຫ້ຂີ່ແຕ່ລົດຈັກຊະ. ຄັນລາວຊິມາ ມີແຕ່ຂີ່ລົດຈັກເອົາຊະ. ຈັກປີລະລູກ ອາຍຸລະ? ອີແມ່ 40 ປາຍຕິ. ອີແມ່ເກີດກ່ອນພໍ່ປີໜຶ່ງ. ເອົາ ພໍ່ຈັກປີ? ພໍ່ກໍ 40 ປາຍ ແຕ່ວ່າແມ່ຫັ້ນປະມານ 48 ພໍ່ປະມານ 47 ຊັ້ນ. ບໍ່ທັນແກ່ຢູ່ ລື່ນບ່າວນົງ 10 ປີ 15 ປີເນາະ. ແມ່ຫັ້ນເຖົ້າ ພໍ່ຫັ້ນໄຄແນ່. ຕອນນັ້ນກໍທຳມະດາແຫຼະ ຜູ້ຍິງເວົ້າ. ຜູ້ຊາຍກັບຜູ້ຍິງມັນກໍ ໃຫ້ມັນເຖົ້າສ່ຳກັນກໍບໍ່ໄດ້ ອາຍຸສ່ຳກັນຢູ່ ເຂົ້າໃຈບໍ່? ໂດຍ. ແຕ່ວ່າຊິບໍ່ເຖົ້າ ອາຍຸມັນໜ້າຊິບໍ່ຄືກັນເພເນາະ. ຜູ້ຊາຍນີ້ຊິໜຸ່ມກວ່າ ເພາະວ່າບໍ່ໄດ້ເສຍເລືອດເດ້. ແມ່ນ. ຜູ້ຍິງນີ້ເສຍເລືອດ ໄດ້ລູກໄດ້ເຕົ້າແຮງ ເຮັດວຽກເຮັດງານ. ກໍຄືທີ່ເຮົາໄປຖ່າຍມື້ນີ້ແມ່ນບໍ່? ເຮືອນຢູ່ສວນບໍ່ຕຽງ ເຫັນບໍ່? ໂດຍ. ອ້າຍຈົນເອີ້ນແມ່ລະ ອ້າຍຈົນຂໍໂທດລະ ນົບແລ້ວແຫຼະ ເອີ້ນແມ່ລະ. ສຸດທ້າຍລາວກໍລື່ນບ່າວນົງປີໜຶ່ງ. ໂດຍ. ອ້າຍ 33 ບັດລາວກໍ 34 ນະ. ອ້າຍລື່ນປີໜຶ່ງ ກໍເລີຍວ່າຂໍໂທດລາວແຫຼະວ່າ. ຄິດວ່າລາວເຮັດວຽກໜັກລາວວ່າ ເຮັດແຕ່ນ້ອຍລາວວ່າ ຈົນເຖົ້າ. ແມ່ເຮົາຄືກັນ. ເຮັດວຽກ ມີແຕ່ອີແມ່ສ່ວນຫຼາຍເຮັດ ພໍ່ໄປທາງນີ້ທາງນັ້ນ ລາວເປັນ ອສບ ຢູ່ບ້ານ. ອສບ ແຕ່ລາວກໍໄປເກັບຂໍ້ມູນນຳ. ເຮັດວຽກບ້ານວຽກເມືອງກໍແລ້ວແຫຼະ. ໄປທາງໃດກໍມີແຕ່ແມ່ ແມ່ລາວຈົນຢາກຫາ. ລູກກໍໄປຮຽນເບິດ ຊິໄດ້ຢູ່ນຳລາວ. ລູກເຕົ້າຮຽນໝົດ. ມີແຕ່ໝໍອ້າຍແຫຼະ ໝໍຜູ້ກຶກກໍ ບາງເທື່ອກໍເມືອບ້ານມາເບິ່ງເຮືອນຊານຢູ່ບ້ານ. ສ່ວນຫຼາຍບໍ່ໄດ້ເມືອບ້ານອີແມ່ ມີແຕ່ນອນນາ. ຄັນບໍ່ມີວຽກຈຳເປັນລາວກໍບໍ່ເມືອ. ຢູ່ນາເລີຍ. ຂ້ອຍເມືອແຕ່ລະເທື່ອກໍເມືອທາງໜ້າເບິດ ບໍ່ເຄີຍເມືອທາງບ້ານ. ສ່ວນໜ້ອຍຄັນມີງານ ຈັ່ງເມືອບ້ານ ຄັນບໍ່ ບໍ່ ຢູ່ບ້ານກໍບໍ່ແມ່ນຊິມີຄົນ ມີເຂົາໄປນອນນານອນໄຮ່ໝົດນະ. ໂອ້. ເຂົາລ້ຽງເປັດລ້ຽງໝູລ້ຽງໝາຢູ່ທົ່ງນາໝົດ ເຂົາບໍ່ໄດ້ເມືອບ້ານ. ແບບຢູ່ນາມັນຄັກ ຄືພວກອີແມ່ລ້ຽງປາກໍສະບາຍ. ລ້ຽງ ບໍ່ສົນວົນຫຍັງອີກເນາະ. ບໍ່ໄດ້ແຂ່ງໃຜອີກ. ແມ່ນ. ບໍ່ໄດ້ ບໍ່ມີໃຜຈົ່ມຂວັນ. ເປັດໄກ່ລະລ້ຽງປາ. ເມື່ອສຸດນັ້ນລາວກໍຂ້າເປັດກິນໃຫ້ຫຼານລະ. ບໍ່ມີໃຜດ່າໃຜປ່ອຍນະ ເຂົາວ່າລ້ຽງຢູ່ສວນເອງ. ລູກໝູລາວແຮງຫຼາຍ ລາວເຈົ້າຂາຍກໍບໍ່ມີໃຜຊື້. ເອົ້າ ເຂດນັ້ນເຂົາບໍ່ຊື້ບໍ່? ເຂົາມີແຫຼະນະ ເຂົາກໍລ້ຽງຄືກັນ. ລາວໄປຂາຍແຖວຢູ່ເມືອງຫັ້ນ ຈັກລາວຂາຍໄດ້ຈັກບໍ່ ລູກໝູມັນເກີດລູກຕັ້ງສອງແມ່ 10 ປາຍລູກ. ໂອ້ ລາວວ່າບໍ່ທົນໄປຫາຢວກ ມັນໄກ ລາວໄປຫາຢວກ. ໂອ້ ແບກມາເທົ່າໃດ ໝູອ້າຍແບກເທື່ອລະ ກໍແນວນັ້ນນະ ເຈັດອັນ ສາມລຳ ລ້ຽງທຸກຊື່ ລ້ຽງທຸກຊື່ໆຫັ້ນແຫຼະ. ເຂົາວ່າລູກມັນຂາຍຊະ ລ້ຽງແຕ່ແມ່. ມາຂາຍຢູ່ພີ້ກໍບໍ່ໄດ້ບໍ່? ບໍ່ມີຄົນຊື້ຕິ. ເອົ້າ ເຂດນີ້ເຂົາຊື້ເດ້ ເຂດນີ້. ໂອ້ຍ ລູກມັນເຂົາບໍ່ຢາກໄດ້. ຄືບ້ານ ບັດນີ້ເອົາມາຂາຍໂຕແມ່ມັນກະ ເພາະວ່າບ້ານເຂດນີ້ນີ້ຊິໃຊ້ແບບລ້ຽງຮີດລ້ຽງຄອງ ມີແຕ່ໝູພີ່ນ້ອງ. ແມ່ນ ເຂົາກໍເອົາແຕ່ໝູນ້ອຍ ບັດນີ້ ທາງບ້ານເຮົາມັນໄກ ບໍ່ມີໃຜຊິມາສົ່ງ. ອັນນັ້ນກໍມາລ້ຽງແຖວນີ້ ເຫັນບໍ່ ຄືແຕ່ກີ້ກໍ ພວກນັ້ນລ້ຽງກໍພໍໄດ້ນັ້ນດອກ ແຕ່ວ່າພໍໄດ້ຈຸນເຈືອຊື່. ບັດລ້ຽງຢູ່ນີ້ອີກ ກຳລັງມັນຊິເກີດນະ ມັນກໍຕາຍ ຈົນເມື່ອຍ. ເຈົ້າລ້ຽງບໍ່? ແມ່ນ ນີ້ແຫຼະກຸ່ມພວກໃຜລ້ຽງຄືກັນ ມັນກໍຕາຍແບບ ມັນກິນອາຫານເດ້ ເຮົາກິນມັນ ອາຫານການກິນເຮົາມັນມາແຕ່ຕະຫຼາດເດ້. ບໍ່ນະ ເຮົາລ້ຽງແຕ່ທຳມະຊາດ ພວກຂ້ອຍບໍ່ເຄີຍລ້ຽງ ຢູ່ນີ້ໃດ ບໍ່ເຄີຍໃສ່ຫົວອາຫານ ມີແຕ່ຫยวກ ຊອຍຜັກຊູບໍ່ຫยวກ ກໍຍັງຕາຍ. ສ່ວນຫຼາຍມີແຕ່ຫยวກ ອັນນີ້ກົກກ້ວຍ ຕັດ ມາ ແຕ່ກໍຍັງຕາຍ. ຕາຍ ບໍ່ແມ່ນຕາຍຍ້ອນພະຍາດດອກ ຕາຍແບບຄົນອື່ນ ແບບເຂົາເຫັນເຮົາລ້ຽງແລ້ວເຂົາສະອອນຫັ້ນນະ ບາງຄົນເຂົາກໍເອົາຢາໃຫ້ມັນກິນ ຢາ ເອົາຢາ ແມ່ນ ເຂົາບໍ່ໃສ່ຫຼາຍເດ້ແຖວນີ້ ເຂົາເຮັດແບບຢ້ານຕະໝູລື່ນເຈົ້າຂອງ. ພໍບໍ່ນັ້ນຢູ່ເນາະ ໝູແມ່ອີມັດບັກໃຫຍ່ໜຶ່ງ. ປົກກະຕິແຫຼະ ຄັນແນວນັ້ນ ໝູຢ້ານລື່ນຢ້ານເຫຼືອ ເຮັດຫຍັງກໍເປັນອີ່ຫຍັງກໍຕາຍ ໂອ້ຍ ຈົນບໍ່ໄດ້ຂາຍຊ້ຳລະວ່າ ຄິດວ່າຊິຂາຍໃຫ້ຫວຽດ ຈົນໂທແລ້ວນະຫາຫວຽດ ຈັກຈະໄດ້ ຫວຽດວ່າທິດໜ້າ ທິດໜ້າ ບໍ່ຮອດທິດໜ້າ ຄືມື້ອື່ນຮູ້ມັນກໍຕາຍແລ້ວ ກໍຕາຍ ກໍເສຍດາຍ ລືມບັກໃຫຍ່ ເມື່ອຍເດ້ ເຮົາລ້ຽງບໍ່ໄດ້ເງິນ ບໍ່ກ້າກິນເດ້ເນາະ. ຖິ້ມ ຊີ້ນມັນ ແລ້ວມັນເປັນແບບຊ້ຳໆ ແມ່ນ ມັນຊ້ຳ ແລ້ວກໍມັນ ບໍ່ຫານກິນເລີຍແຫຼະນະ. ຄືມັນຢາກເນົ່າຫັ້ນນະ ມັນເປັນ ເຮົາກໍຢ້ານ ຢາເບື່ອ ເບິ່ງໃນໄສ້ມັນ ໂອ້ ຈັກມັນກິນອີ່ຫຍັງ ມັນຢາເບື່ອແຫຼະ ຢ້ານໝູໄປຢອດໃສ່ຫັ້ນກໍແລ້ວ ຖິ້ມເບິດ ສະໄໝນີ້. ໄກ່ກໍຄືກັນ ຈັ່ງນັ້ນໝູກໍຈັບໄປກິນ ລ້ຽງມາກໍມາ ແລ້ວໝູເອົາໄປ ຂ້ອຍຄືກັນ. ໄປແລ້ວໝາຈ້ະ ໄປແລ້ວ ຈັກໄປຢູ່ໃສ ລ້ຽງມາສອງສາມໂຕ ກຳລັງມັນຊິໃຫຍ່ແລ້ວໝູກໍເອົາໄປ ເທື່ອໝູກໍຍິງມັນກໍ ຈັ່ງນັ້ນໝູກໍຍົວະມັນ ໝູເກືອມັນກໍໄປເລີຍ. ໂພດໂພດອກຂະໜາດນັ້ນ ເລີຍບໍ່ຢາກລ້ຽງອີ່ຫຍັງ ອີ່ແມ່ໃຫ້ລ້ຽງໄກ່ ຢູ່ກໍຢ້ານຢູ່ເນາະ ຢູ່ກໍຢ້ານຢູ່ ລ້ຽງກໍບໍ່ໄດ້ກິນຕົວເອງ ເບິດໝູລັກກິນ ເຈົ້າລັກຫຼາຍ ລ້ຽງຫຍັງກໍຍາກເນາະ. ແມ່ນ ທຳມາຫາກິນ ລາວວ່າຢາກລ້ຽງບໍ່ໝູ ຊິເອົາລູກໝູມາໃຫ້ ບໍ່ ບໍ່ ເຂົາວ່າ ໝາຕາຍ ເຫັນແລ້ວເຂົາລ້ຽງມັນບໍ່ເກີດ ເຂົາວ່າຂ້ອຍເສຍດາຍຊື່ໆ ເຈົ້າຂາຍ ເຈົ້າລ້ຽງບໍ່ໄດ້ເຈົ້າກໍຂາຍ ເຂົາວ່າຄັນມີຄົນຊື້ ລາວຢາກເອົາມາໃຫ້ລ້ຽງ ເຮົາຫັ້ນຂີ້ຄ້ານລ້ຽງແລ້ວບໍ່ເກີດ. ຢ້ານໝູຂ້າຄືເກົ່າເນາະ. ແມ່ນ ແຕ່ໝູລັກໄດ້ ກຳລັງມັນໃຫຍ່ໆດີພີ່ນ້ອງເອີຍເນາະ ວ່າຊິ ແມ່ນ ມາຄືກັນ ກຳລັງມັນໃຫຍ່ ວ່າຊິໄດ້ທຶນ ກຳລັງແພງມັນນະ ມັນເຂົາເອົາໄປກິນແຫຼະ. ພໍໄດ້ມາກໍພໍໄດ້ເຫົ່ານະ ເວລາຄົນມາ. ແມ່ນ ບໍ່ຄ່ອຍລ້ຽງ ຕົວລະສອງໂຕໃຫຍ່ສ່ຳກັນ. ເອົາ ຕອນອ້າຍມາມີບໍ່? ຕອນນັ້ນບໍ່ທັນມີ. ກ່ອນໜ້ານັ້ນຫັ້ນມີ ບໍ່ຄ່ອຍລ້ຽງ ມັນກໍຕາຍ ເຊົາເລີຍນະ ບໍ່ລ້ຽງຫຍັງເລີຍ. ອີ່ແມ່ເອົາລູກໄກ່ມາໃຫ້ບໍ່ ເຂົາໄປໃຫ້ອີ່ປ້າ ເຂົາບໍ່ໄດ້ລ້ຽງ ວ່າເຈົ້າຢາກລ້ຽງ ເຈົ້າລ້ຽງເດີ ຂ້ອຍບໍ່ ລ້ຽງບໍ່ໄດ້ດອກ. ລາວວ່າ ໂອ້ຍ ຂ້ອຍກໍຈັກຊິຮອດໃສພຸ້ນນະ ຈັກໜ້ອຍກໍຕາຍ ຈັກໜ້ອຍກໍຕາຍແລ້ວ ຮັກສະອອນຊື່ ໆ. ລ້ຽງຢູ່ນີ້ກໍ ສົມມຸດລ້ຽງນີ້ກໍ ນ້ອງໜູບໍ່ຢູ່ນີ້ກໍແລ້ວໝູລອຍ. ແມ່ນ ເຈົ້າບໍ່ຢູ່ເຮືອນໝູລອຍ ແຮ່ງເຈົ້າຢູ່ນອກອີກ ແຮ່ງຢູ່ສຸດໝູອີກ. ຄັນຢູ່ກາງຍັງໄຄ ຮັກສາຕົວເອງໃຫ້ມັນລອດກ່ອນ ຊິໄປລ້ຽງໝູລ້ຽງໄກ່ ຈັກໜ້ອຍອັນຕະລາຍ. ບໍ່ອຶດແຕ່ແນວຊິລ້ຽງ. ເຈົ້າໝູມານີ້ກໍສ່ຳເອົາໂຈນມາເຮືອນແຫຼະ ເອົາໝູໄກ່ມາເນາະ ເຂົາເບິ່ງເຮົາຢ່າງສັງເກດ ໃຜຢາກໄດ້ອີກ ໃຫ້ເຂົາໄປລັກຈັບເບິດ. ລີຫັ້ນແຫຼະ ໄປກັບບັດນີ້ ຄ່ຳ ໄປເອົາຜັກ ເອົາຜັກ ໂດຍ ເອົາຜັກກະຫຼ່ຳຢູ່ຫັ້ນປະ. ໂອເຄ ໂອເຄ ໄປ ຂຶ້ນໃສ່ລົດ. ສ່ຳໃດສ່ຳໜຶ່ງ ພໍໄດ້ກິນ ໂດຍ ບໍ່ຫຼາຍດອກ ພໍໄດ້ ຊິຈົ່ງຂອງໃຜ ໄດ້ກິນ. ເພິ່ນວ່າຢາກໃຫ້ຜັກ ຜັກອັນຫຍັງ ກະຫຼ່ຳ. ໂດຍ ຫຼາຍບໍ່? ລາວເອົາມາຫຼາຍຢູ່ ໄປ ລາວຈົ່ງໄວ້ຈັກຫົວບໍ່ຈັກ. ເກືອໝູບໍ່? ແມ່ນ ລາວເຮັດ ຜັກກະຫຼ່ຳເກືອໝູພີ້ເນາະ. ໂດຍ ໄປຂາຍຢູ່ພຸ້ນແຮງແພງ. ອອກໄປເລີຍບໍ່? ໂດຍ ໄປຂຶ້ນລົດ ຍ່າງເອົາກໍໄດ້ ປ້າຍແກ. ພີ່ນ້ອງເອີຍ ມາຮອດເຮືອນປ້າເພິ່ນ ຊິເອົານັ້ນ ໃສ່ຜັກອັນນັ້ນ ຜັກກາດຫໍ່ ເພບໍ່? ໂອ້ ຈັກມັນເປັນອີ່ຫຍັງນະ ນີ້ເດ້ຜັກ. ຍັດໃສ່ໂລດ ບໍ່ແລ້ວ ເອົາມາກິນ ກິນໄດ້ກໍກິນ ກິນບໍ່ໄດ້ກໍບໍ່ວ່າ. ເອົາຜັກກະຫຼ່ຳໃສ່. ແນວໃດກໍໄດ້ດອກ ແລ້ວແຕ່ຜູ້ຊິໃຫ້ແລ້ວເວີຍ. ໂອ້ ຄັກອີ່ຫຼີເຮັດແນວນີ້ເນາະ ໝອດສົ່ງແນວນີ້. ໃສ່ເຈົ້າ ເອົາ ໃສ່ລົດເລີຍ ເອົາມາເລີຍ. ຖົງມັນນ້ອຍ. ໄດ້ ມາ ເອົາໄປນະ ໄປ ອຸ້ມ ຈັບເອົາ ນ້ອງເມ. ເອົາຈັກ ໂອ້ ເພິ່ນຫູດ. ໂອ້ ເຮົາບໍ່ເອົາອອກຮອດເຮືອນນີ້ ມັນເອົາ. ສະບາຍດີ. ສະບາຍດີ. ເຮັດອີຫຍັງຕອນນັ້ນ? ຮະ? ແກງໃຫ້ໝູກິນ. ແກງຜັກ ແກງຜັກໃຫ້ກິນ. ສະມາຫຼູຫຼາແທ້ໝູເຈົ້າ ໄຮໂຊ. ໄດ້ສອງໂຕຊື້ໂຕ. ອັນແຫຼະ ມັນຫຼູຫຼາໂພດ ໄຮໂຊແທ້ ກິນຮອດຜັກຊູ. ບໍ່ແມ່ນຕົ້ມຜັກ ຄືວ່າຕົ້ມໝູບໍ່? ຕົ້ມຜັກໃຫ້ໝູ. ໂອ້ ເອົາໄປ ຫົວ ເອີ ໜັກ. ພໍແລ້ວນະ ພໍນະ ປ້າໃຫ້ລາວ ເອີ ໃຫ້ໝູລາວອີກ. ເອົາແລ້ວລະເດ້. ຢູ່ສວນບໍ່ອຶດນີ້ເຕັມ. ຮະ? ມາ. ໂອ້ຍ ບັກຫຼາຍ ຢູ່ເຕັມໂຕ. ເອົາມາແຈກພີ່ນ້ອງ. ຫຼາຍໂລນະ. ເອີ ເອົາມາແຈກພີ່ນ້ອງ. ເອົາ ຂອບໃຈຫຼາຍເດີ ລ່ຳໆລວຍໆ. ໃຈຫຼາຍ. ເອີຍ ສາທຸ ລວຍກວ່າເກົ່າ. ເຈີລາຄາຜັກອີກ. ໃຫ້ມັນໄດ້ລາຄາຜັກຫຼາຍໆໂລດ. ໃຫ້ລາຄາ ມັນຂຶ້ນຈັກ 10 ພັນໂລໜຶ່ງ. ເອີ ສາທຸ. ທ່ານເຄີຍຂາຍໂລ 10 ພັນ. ລາວກໍນົບສາທຸຢູ່. ຖືກເບິ່ງໂລໜຶ່ງ 10 ພັນ. ໂອ້ຍ ເຮັດປີດຽວອີກ ພໍດີເຊົາເຮັດນີ້ແຫຼະ. ເອີ ຄັນເຈີໂລ 10 ພັນ. ນີ້ແຫຼະພີ່ນ້ອງເອີຍ ນີ້ຊິເອົາເມືອປູກຢູ່ເຮືອນໃໝ່. ຫ່ຽວເລີຍບໍ່? ຕາຍບໍ່ຈັກ. ໂອກາດ ຕາຍບໍ່ຈັກ. ບໍ່ ຈຸ່ມໃສ່ນ້ຳ. ຮະ? ບໍ່ຕາຍຕິເນາະ? ບໍ່. ຫຼືວ່າປູກຢູ່ເຮືອນ ຂອງອ້າຍບໍ່? ໂດຍ ເອົາແຕ່ເຮືອນນ້ອງເມກ ຊິມາປູກຢູ່ເຮືອນ. ຂອບໃຈເດີແມ່ເດີ. ໂດຍ ເອີ ຫັ້ນແຫຼະເນາະ. ໂດຍ ຂອບໃຈຫຼາຍ. ໂດຍ ກັບກ່ອນ. ໂດຍ ເດີນທາງປອດໄພເດີ. ໂອເຄ ໂອເຄ ເຊົາໄວໆ. ໂດຍ ຫາຍເຈັບຫາຍປ່ວຍ ໃຫ້ຖືກລາຄາດີເດີ. ສາທຸ. ເອີ ມັນຖືກ ລາຄາໂລ 8 9 ພັນ 10 ພັນໂລດ ຍັງ 8 9 ພັນຢູ່. ເອີ ຊິຂຶ້ນເຮືອນມື້ໃດ? ຍັງເຫິງ ງົບບໍ່ມີນີ້. ງົບບໍ່ມີ. ແມ່ນ. ໝົດເທົ່າໃດແລ້ວນີ້? ສອງປາຍແລ້ວ. ສອງປາຍແລ້ວ. ເຮັດເອງບໍ່? ເຮັດເອງ ກໍຈ້າງເອງ ຈ້າງນຳ ເຮັດນຳ. ຕັດຫຼັງນີ້ໃຜຕັດ? ຈ້າງເຂົາບໍ່? ບໍ່ ພີ່ນ້ອງ ພີ່ນ້ອງມາຊ່ອຍ. ໂອ້ ງາມເດ້. ສົມດີສຸກລາ ຕັດ. ມາຕົວນັ້ນນີ້ເຂົາຈ້າງບໍ່ຕົວນັ້ນ? ຕົວນີ້ ຕົວນີ້ລະ ຫັ້ນກໍອ້າຍນ້ອງເພິ່ນ ອ້າຍນ້ອງກັນເອງນະ ເຮັດເອງ ເຮັດຊ່ອຍກັນ. ເອີເນາະ ແຄ່ນີ້ດອກນີ້ນະເນາະ. ເອີ ອ້າຍນ້ອງເຂົາເປັນເດ້. ມີແຕ່ເພດານລະຈ້າງເຂົາ. ເທົ່າໃດເພດານ? 200 ກວ່າ. ປູ 50 ປາຍ. 50 ປາຍ. ເອີ 40 ປາຍລະຈ້າງ. 40 ປາຍ. ທາງໃນທາງນອກເລີຍບໍ່? ບໍ່ ຢູ່ນອກບໍ່ເຮັດ ເຮັດແຕ່ຢູ່ໃນ. ເຮັດເບິດຕິ. ເອົ້າ ຖືກເດ້ໜູ. ຢູ່ນອກບໍ່ເຮັດ. ເອີ ຊ່າງໃສ? ຄົນແຖວດັກຈຶງ ດຽວນີ້ລາວຢູ່ທ່າແຕງ ຊື່ແນວໃດລະ ຂ້ອຍລືມຊື່ອ້າຍ. ຊື່ໃດ? ອ້າຍອີຫຍັງລະຊື່? ຄົນນັ້ນ ຄົນດັກ ບ້ານດັກດາ. ແມ່ນ ເພິ່ນເກີດຢູ່ພຸ້ນ ແຕ່ລາວເອົາເມຍຫັ້ນຢູ່ລຸ່ມ. ເອີ ເອົາເມຍຫັ້ນຢູ່ທ່າແຕງ. ບ້ານຫຍັງ? ຊື່ແນວໃດລະ? ຂ້ອຍກໍລືມຄືກັນ. ຂ້ອຍກໍລືມຄືກັນ. ລາວນັກຕີເພດານ. ຕີລຸ່ມບໍ່ ຫຼື ຕີຫຼຸບບໍ່? ຕີພຽງ? ຕີ ຕີລົບ ຕີຄຸມ ເປັນຄຸມ ມີຄຸມ. ເອີ ເປັນຄຸມ ດີເດ້ໜ້ອຍ. ເອີ 47 ບໍ່ ເທົ່າໃດ? ຮະ. 48 ເປັນ 48 ບໍ່? ໃຫຍ່ກວ່າເຮືອນເຈົ້າເດ້ນີ້. ແບບຢູ່ນອກນີ້ກະຕິ. ແຕ່ວ່າຊື້ເອງບໍ່ ອຸປະກອນ? ແມ່ນ. ບໍ່ແມ່ນ. ອຸປະກອນຊື້ເອງບໍ່? ຊື້ເອງ ແຕ່ຄ່າມືເຂົາ. ແຕ່ຄ່າມືຊື້ໄມ້ ເພິ່ນ ເພິ່ນສັ່ງເອົາ. ບໍ່ ໄມ້ເດ້ນີ້. ເພດານໄມ້ເດ້ ບໍ່ແມ່ນເພດານ. ເອີ ມັນບໍ່ແມ່ນ ມີແຕ່ໄມ້ສັກໝົດນະ. ແມ່ນ. ເອີ ໄມ້ສັກ. ເອີ ມັນບໍ່ແມ່ນເພດານຄືເຮົາເວົ້າເດ້. ໃຫຍ່ເດ້ ເຮືອນມັນກະໃຫຍ່. ໂອ້ ກະໃຫຍ່ແຫຼະ. ກະຖືກຢູ່ ແຕ່ປີກາຍບໍ່? ປີກາຍ ແມ່ນ ປີກາຍ ປີກາຍພຸ້ນແມ່ນຢູ່ ແຕ່ປີນີ້ຂຶ້ນເນາະ. ປີນີ້ຈັກຊິເທົ່າໃດ. ໄງ ຖົງຍັງຊີບ ຜູ້ໃຫຍ່ເພິ່ນຈະໄປຈ່າຍເຂົາ ແຈກໃຫ້ຄົນທຸກໆຍາກໆ ຄົນລຳບາກ. ນ້ອງໜູກໍໄດ້ເດ້ ໄດ້ຫຼາຍເດ້. ໄດ້ຊຸດໃຫຍ່ ທາງແມ່ເພິ່ນນັ້ນແຫຼະ ແມ່ຜູ້ດຽວແຫຼະ. ຊັ້ນເດີ ກັບກ່ອນ ຢູ່ດີມີແຮງ ກັບກ່ອນເດີ ແມ່ເດີ ຂອບໃຈຫຼາຍ. ໂດຍ ໂດຍ ໄປ ນ້ອງເມກ ໂດຍ ໂດຍ ໄປ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍເນາະ ບ່າວນົງກະຊິເດີນທາງກັບກ່ອນບາດນີ້ ປະທານໂກຖ້າຢູ່ເຮືອນເພິ່ນວ່າເນາະ. ກະຂອບອົກຂອບໃຈທາງນ້ອງນູເດີເນາະ ທີ່ຝາກຂອງຕ້ອນໄປເນາະ. ກະຂອບອົກຂອບໃຈທາງຜູ້ໃຫຍ່ໃຈບຸນ ແລະ FC ທຸກທ່ານເນາະ ທີ່ເຂົ້າມາຕິດຕາມຊົມ. ຢູ່ດີມີແຮງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ. ໄປ ບາຍບາຍ.